ປູກສັກ ເອົາມາໂຮມກັນ ແລ້ວກໍເອົາລາຍຊື່ມາໃຫ້ພໍ່ແມ່ຄູບາອາຈານປະກາດ ເຮົາເຮັດຫໍສູດສັກອຸທິດເຖິງພໍ່ເຖິງແມ່ເຖິງປູ່ເຖິງຍ່າ ໂອ້ຍ ເຮັດໃຫ້ມັນໄດ້ສົມຈິດສົມໃຈ ຖ້າເຮົາພວກພໍ່ພວກແມ່ເຮົາເຮັດໃຫ້ມັນສຸດອົກສຸດໃຈ ອັນນີ້ເປັນລັກສະນະຂອງທານອັນໜຶ່ງໄດ໋ ທານທີ່ຈະມີອານິສົງຫຼາຍ ກໍເປັນໜຶ່ງໃນຫັ້ນ ຄືເຮັດດ້ວຍຄວາມສຸດອົກສຸດໃຈ ເຮັດດ້ວຍຄວາມເບີກບານສະບາຍໃຈ ໃຫ້ພວກພໍ່ພວກແມ່ເຮົາເດີ ຈັ່ງວ່າບຸນຄ້ຳບຸນຊູ ພວກພໍ່ພວກແມ່ເຮົາ ມີແຕ່ລໍຄວາມພ້ອມກ່ອນ ລໍຄວາມພ້ອມກັນກ່ອນ ພວກພໍ່ພວກແມ່ເຮົາ ຜູ້ໃດເປັນເຈົ້າພາບເຈົ້າສັດທາ ກອງເຈດີຊາຍເຮົາກໍຮຽນເຊີນຈະເລີນພອນໄປປະດັບຕົກແຕ່ງເອົາໂລດໄດ໋ ຄູບາອາຈານໃນລູກຕົວລູກເນນເຮົາເພິ່ນພາກັນເຮັດໄວ້ ຕັກມາໃສ່ທັງພີ້ເດີ ພໍ່ວິສິດ ໂຕໃດມັນເຕັມແຮງ ຕັກມາໃສ່ຄຸນີ້ນຳ ອັນນີ້ກໍສາທຸ ຄອບຄົວຂອງແມ່ຕູ້ໄຊຍະລາດ ບ້ານສະໜາມໄຊ ກໍອະນຸໂມທະນາ ຖວາຍຫໍສູດສັກເນາະ ຫໍສູດສັກອະນິດຈາໜຶ່ງຫໍ ແລ້ວກໍຕົ້ນກະລະພຶກໜຶ່ງຕົ້ນ ເປັນປັດໄຈຢູ່ 1000 ບາດ ກັບ ມາ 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 ມາພີ້ກໍໄດ້ ມາພີ້ອີກກໍໄດ້ນີ້ ໄປ ໄປ ແນມກ້ອງໃຫຍ່ຢູ່ແຫຼະ ອັນນີ້ ມາພີ້ກໍໄດ້ ພໍອອກມາທາງນີ້ນຳ ແມ່ອອກ ເອົາ ຕ້ອງບອກເອົາ ນັບເລີຍເດີ ໜຶ່ງ ສອງ ສາມ. ສັ່ນບູດເດີ ສັ່ນບູດເດີ. ເປັນແຄບ ຢ່າເວົ້າຫຼາຍ.